ສະບາຍດີທຸກທ່ານ, ສະບາຍດີບັນຍາກາດຕອນເຊົ້າເນາະ ຈາກເມືອງວັງວຽງ. ສຳລັບວິດີໂອນີ້ເຮົາຈະພາທຸກທ່ານໄປເລາະຕະຫຼາດເຊົ້າເນາະ, ຕະຫຼາດແຄມທາງ, ຕະຫຼາດທີ່ເຂົາຂາຍແຕ່ຕອນເຊົ້າເນາະທຸກທ່ານ. ຕິດຕາມເບິ່ງຄລິບວິດີໂອນຳກັນເດີເນາະ. ບັນຍາກາດເຂດຕົວເມືອງເນາະ ຕົວນີ້. ຕະຫຼາດຕອນເຊົ້າມີເຂົາມາຂາຍຜັກຂາຍຫຍ້ານີ້ ຫຼາຍບໍ່ທຸກທ່ານເນາະ, ຕິດຕາມເບິ່ງນຳກັນກ່ອນ. ຕະຫຼາດເຊົ້າເຂົ້າຫອມນີ້ເດ້ ຄົນກໍມາເລາະຫຼາຍເດ້. ໄປຕະຫຼາດເຊົ້າວັງວຽງ. ໂອ້ ມີຂາຍຜັກຫຼາຍເດ້ນີ້ ໂອ້. ໂອ້ ສະໂພກນີ້ລະ. ໂອ້ ຄືບັນຍາກາດມື້ນີ້ຄຶກຄື້ນເນາະ. ມາຂາຍແຕ່ນອກຫຼາຍມື້ນີ້. ໂອ້ ມີຮອດຊີ້ນ ຊີ້ນປານີ້ກໍມີ. ໂອ້ ເປັນອີກໜຶ່ງຕະຫຼາດຕອນເຊົ້າທຸກທ່ານ ທີ່ຊາວບ້ານເມືອງວຽງເຂົາມັກມາຂາຍຜັກຂາຍຫຍ້າ ອາຫານການກິນຕ່າງໆ ຢູ່ນີ້ເນາະ. ມັນກໍດີ ເຈົ້າຮັກຕ້ອນແທ້ວ່າລະບໍ່. ແທ້ ກໍເຄີຍໄປເນາະ ແຕ່ກີ້ກໍໄດ້ໄປ ແຕ່ວ່າບໍ່ໄດ້ໄປຫາມັນເລີຍ. ໂອ້ ຢູ່ ກໍຈະປະມານນີ້ເນາະທຸກທ່ານ. ພຸ້ນ ພຸ້ນກໍຍັງມີ ດຽວເຮົາຈະຊື້ເຫັດກ່ອນເນາະ. ອັນນີ້ສົ້ມຫຍັງ? ສົ້ມໝູ ສົ້ມໝູ ບັດ ສົ້ມປາ ອັນ ເຫັດຫໍ່ 50 ແຊບແລ້ວ ເຫັດຫໍ່ໃຫຍ່ເນາະ. ເບິ່ງ ໄຂ່ເບິ່ງບໍ່? ໄຂ່ເບິ່ງແມ່ ຫໍ່ເທົ່າໃດຈະ? ຖ້າເປັນ ຫໍ່ໜຶ່ງ 10 ພັນ. ເຫັນເຫັດປວກເຂົາຂາຍເນາະ ຖາມດຽວ. ຕະຫຼາດຍາມເຊົ້າເນາະ. ອັນນີ້ຫວາ ຖົງລະ 60 ພັນ. ຖົງລະ ໝົກຫຍັງ? ໝົກຕົວນົກ ໝົກເທົ່າໃດ? ອັນ ໝົກ 30. ເອົາແມ່ ຍັງໄອດຽວຫັ້ນເອງ. ອັນນີ້ຄືກັນ ໝົກນົກຄືກັນຫວາ? ອັນນີ້ໝົກໜໍ່ແຊ ໝົກໜໍ່ແຊ. ໜໍ່ແຊເທົ່າໃດ? 10 ພັນ. ໜໍ່ແຊຈັ່ງໃດ? ໜໍ່ ໂອ້ ໜໍ່ແຊເນາະ. ໂອ້ ເອົາບໍ່? 60 ພັນກີບ ອັນນີ້ນີ້. ເບິ່ງແມ່ເອັນ ໝົກໃຫຍ່ໆຊະ. ເບິ່ງ ໃຫຍ່ໆ ນີ້ເດ້ ນີ້ ແຊບໄດ໋. ຢາກກິນໝົກນົກຢູ່ ແຕ່ວ່າ ໝົກນົກນີ້ ໄປຊື້ເຫັດມາເຮັດຕຳແຈ່ວກ່ອນ. ຂອບໃຈ ຂອບໃຈ. ເຮັດຈັ່ງໃດຍັງແຊດງ່າຍເລີຍ. ໂອ້ ມັນຂາຍຈັ່ງໃດເຫັດນີ້? ເຫັດນີ້ ຂີດ 20 ພັນລູກ. ຂີດ 20 ພັນຫວາ? ໂອ້ ເຫັດຫຍັງອັນນີ້? ເຫັດປວກ ກັບເຫັດປວກ ເຫັດຕາບ. ປວກ ເຫັດຕາບ. ອັນນີ້ເດ? ຄືກັນ ອັນນີ້ຖາດ 25 20 ພັນ. ໂອ້ ວ່າຊື້ຈັກ 10 ພັນ ໄວ້ຕຳແຈ່ວນີ້ບໍ່ໄດ້ຂາຍຫວາ? ແມ່ 20 ພັນເດີ ເອົາໃສ່ແມ່ ອັນນີ້ເນາະ ເອົານີ້ເລີຍແມ່. ໂອ້ ໄດ້ແລ້ວຊັ້ນນະ. ເອົາ 10 ພັນນະ. ແມ່ນ ແມ່ຈະເອົາ 10 ພັນຈັ່ງຊີ້ນະ. ເອີ 10 ພັນກໍໄດ້. ໄດ້ບໍ່? ເອົາໂຕນີ້ ເອົາໂຕນີ້ ເອົາພໍໄດ້ຕຳແຈ່ວ. ໂອ້ ແມ່ນເກັບຢູ່ທາງໃດນີ້? ເອົາ ເກັບຢູ່ທາງໜ້າແມ່. ອໍ ມັນຢູ່ສວນບໍ່? ຢູ່ອັນເດີມ. ແມ່ຢູ່ບ້ານ ຢູ່ທາງນາທອງ. ອໍ ອັນອອກເນາະ. ໂອ້ ດຽວຂອບໃຈ ຂອບໃຈ. ໄດ້ເດີ. ເອົາເງິນ 10 ພັນນີ້ເດີ. ຂອບໃຈ ຂອບໃຈແມ່ ຂອບໃຈຫຼາຍ. ໂອ້ ໄດ້. ກິນກັບຮ້ອນ. ໄປ ລູກຄ້າ ມື້ນີ້ເລາະທ່ຽວຊົມເບິ່ງຕະຫຼາດເຊົ້າ ແລ້ວກໍຊື້ເຫັດນີ້ ເຫັດປວກເນາະ ເຫັດແບບຕຳແຈ່ວ. ຊີ້ນອື່ນໆກໍເບື່ອແລ້ວທຸກທ່ານເນາະ ຢາກກິນແບບທຳມະຊາດຫຼາຍກ່ອນນະ. ເຫັດບໍ່ ແກງຜັກ ແກງໜໍ່ໄມ້ຈັ່ງຊີ້ທຸກທ່ານ. ໄປ ຫຼັງຈາກທີ່ພາທຸກທ່ານໄປເລາະເບິ່ງຕະຫຼາດເຂົາຂາຍຜັກຕອນເຊົ້າເນາະ ແຄມທາງ ຂໍອະນຸຍາດກັບກ່ອນທຸກທ່ານ. ໂອ້ ດຽວນີ້ລົດອັນນີ້ກໍມາຖ້າຮັບນັກທ່ອງທ່ຽວບໍ່ນີ້? ບັນຍາກາດຕອນເຊົ້າເນາະ ຈາກວັງວຽງເດີພີ່ນ້ອງ ວັງວຽງບ້ານເຮົາ ຕອນເຊົ້ານີ້ກໍຄືເປັນພາບບັນຍາກາດມາຝາກມາຕ້ອນໃຫ້ທຸກທ່ານເຮົາໄດ້ຮັບຊົມກັນເປັນປະຈຳເນາະ. ເປັນເຂດເທດສະບານເມືອງເລີຍທີ່ນີ້ເນາະ. ອອກມາຈາກເຂດຕົວເມືອງ ແລ້ວກໍເປັນເສັ້ນທາງທີ່ຕາມເໜືອຢູ່ເດ້. ຫຼາດວັງວຽງ. ເປັນຕະຫຼາດເນາະ. ອັນນີ້ຈະເປັນຄິວລົດສາຍເໜືອວັງວຽງເດີທຸກທ່ານ. ທຸກທ່ານ ສຳລັບວິດີໂອນີ້ເຮົາກໍຂໍອະນຸຍາດຈົບຄລິບປະມານນີ້ເດີ ໄປພົບພໍ້ກັນໃໝ່ໃນຄລິບໜ້າເນາະ. ໂອ້ ທຸກທ່ານ ກ່າວຄຳວ່າສະບາຍດີ.